ໜ່ວຍພັກຮາກຖານສະພາທະນາຍຄວາມກະຊວງຍຸຕິທຳ ຈັດກອງປະຊຸມໃຫຍ່ຄັ້ງທີ 3 ແລະ ໄດ້ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງ ແລະ ສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 9 ເມສາ 2025 ພາຍໃຕ້ການເປັນປະທານຂອງສະຫາຍ ວ ລັດສະໝີ ສຸລິປະພັນ ເລຂາໜ່ວຍພັກຮາກຖານສະພາທະນາຍຄວາມ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ເກດສະໜາ ພົມມະຈັນ ຄະນະປະຈຳພັກກະຊວງ, ປະທານກວດກາ, ຮອງລັດຖະມົນຕີກະຊວງຍຸຕິທຳ, ມີຄະນະພັກ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າຢ່າງພາວະວິໄສ ແລະ ຮັບຮອງເອົາຢ່າງເປັນເອກະສັນຕໍ່ບົດລາຍງານການເມືອງ ທີ່ໄດ້ຕີລາຄາຜົນສຳເລັດໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງ ແລະ ຄັ້ງທີ 2 ຂອງໜ່ວຍພັກຮາກຖານສະພາທະນາຍຄວາມເປັນຕົ້ນ ແມ່ນວຽກງານສຶກສາອົບຮົມການເມືອງ, ນຳພາແນວຄິດຂອງສະມາຊິກພັກ, ທະນາຍຄວາມທີ່ຂຶ້ນກັບການນຳພາຂອງໜ່ວຍພັກ, ຮັບປະກັນ ພາຍໃນມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເຮັດສຳເລັດໜ້າທີ່ການເມືອງລວມຂອງຕົນ, ການຍົກສູງຄວາມສາມາດເປັນເສນາທິການໃຫ້ຄະນະພັກກະຊວງ ກ່ຽວກັບວຽກງານກໍ່ສ້າງພັກທະນາຍຄວາມ, ວຽກງານປັບປຸງກົງຈັກການຈັດຕັ້ງ, ວຽກງານຄຸ້ມຄອງທະນາຍຄວາມ, ວຽກງານຊ່ວຍເຫຼືອທາງດ້ານກົດໝາຍໃຫ້ແກ່ພໍ່ແມ່ປະຊາຊົນ. ກອງປະຊຸມໄດ້ປະກອບຄຳເຫັນ ແລະ ເປັນເອກະພາບກ່ຽວກັບການຕີລາຄາດ້ານອ່ອນຂໍ້ຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງສືບຕໍ່ປັບປຸງແກ້ໄຂ. ກອງປະຊຸມໄດ້ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະພັກ ໜ່ວຍພັກຊຸດທີ 2 ເຊິ່ງໄດ້ຕີລາຄາຄວາມພະຍາຍາມຂອງໜ່ວຍພັກໃນການນຳພາສະມາຊິກພັກ, ທະນາຍຄວາມ ຈັດຕັ້ງປະຕິບັດໜ້າທີ່ການເມືອງຮອບດ້ານ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານປັບປຸງກົງຈັກການຈັດຕັ້ງ, ການຂະຫຍາຍຈຳນວນສະມາຊິກສະພາທະນາຍຄວາມ ແລະ ຕາໜ່າງການບໍລິການທາງດ້ານກົດໝາຍລົງສູ່ທ້ອງຖິ່ນ. ພ້ອມກັນນັ້ນກໍໄດ້ຕີລາຄາຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງຄະນະໜ່ວຍພັກ, ຄວາມໄວ້ວາງໃຈຂອງສະມາຊິກພັກຕໍ່ການນຳພາຂອງຄະນະໜ່ວຍພັກ ແລະ ບຸກຄົນໃນຄະນະໜ່ວຍພັກ. ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່ ບົນພື້ນຖານການລວມສູນປະຊາທິປະໄຕ ທັງຖືກຕ້ອງ ແລະ ສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງທັງໝົດຫ້າສະຫາຍ, ເລືອກໄດ້ສາມສະຫາຍ ຄື ສະຫາຍ ວຽງສະຫວັນ ພັນທະລີ ເປັນເລຂາໜ່ວຍພັກຮາກຖານ, ສະຫາຍ ບຸນຍູ້ ສີສານ ເປັນຮອງເລຂາໜ່ວຍພັກ, ສະຫາຍ ນາງລຳເງິນ ຂັດສະຫວ່າງ ເປັນຄະນະ ພ້ອມທັງເປັນຜູ້ກວດກາຄະນະພັກ. ພ້ອມກັນນັ້ນ, ກອງປະຊຸມໄດ້ເລືອກຕັ້ງເອົາຄະນະຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງ. ໃນນີ້, ຜູ້ແທນສົມບູນຫົກສະຫາຍ, ຍິງໜຶ່ງສະຫາຍ.